ຮ້ານຈຸ້ມຈີນນ້ຳໜຶ່ງບໍ ເຂົາເອີ້ນນະ ຫຼືວ່າຮ້ານຈຸ້ມຈີນຫຼັງໂຮງຮຽນຈອມແກ້ວ. ດຽວເຮົາພາໄປເບິ່ງອາຫານການກິນໃນຮ້ານເພິ່ນກ່ອນທຸກຄົນ. ອາຫານການກິນເພິ່ນຈະປະມານນີ້ເດີທຸກຄົນເດີ ມີຫຼາຍອັນຫຼາຍແນວໃຫ້ເລືອກ ເລືອກເອົາຕາມໃຈທີ່ລູກຄ້າຕ້ອງການເລີຍຈ້າ. ມື້ທີ່ເຮົາມາເປັນມື້ວັນອາທິດແດ່ ລູກຄ້າກໍເລີຍບໍ່ຄ່ອຍຫຼາຍປານໃດ. ບັນຍາກາດໃນຮ້ານກໍຈະປະມານນີ້ ມິນິມອລ ມິນິໃຈກໍວ່າກັນໄປທຸກຄົນ. ກໍບໍ່ໄດ້ມິນິມອລເດ້ເນາະ ກໍໃຫຍ່ຢູ່. ມື້ນັ້ນກໍຊິເປັນຝົນຊິຕົກແດ່ ຄົນກໍເລີຍບໍ່ໄດ້ຫຼາຍປານໃດ. ບັນຍາກາດກໍກຳລັງດີເດ້ທຸກຄົນ ຢູ່ບ້ານຢູ່ເຮືອນນັ່ງຊິວໆ. ຢູ່ທາງໄປຕະຫຼາດໃຫຍ່ ທາງເຂົ້າມັນຈະຢູ່ຮ່ອມທະນາຄານອິນໂດຈີນທຸກຄົນ. ມັນມີສອງທາງເຂົ້າ. ແຕ່ຮ້ານນີ້ນະ ເຫັນວ່າເພິ່ນເປີດມາແຕ່ເຫິງແລ້ວໃດ໋ ເປັນຮ້ານສອງພີ່ນ້ອງນີ້ແຫຼະ. ຕອນນັ້ນນະ ຖ້າເຮົາຈື່ບໍ່ຜິດນະ ເພິ່ນເປີດຢູ່ອັນແຖວອັນປ້ຳນ້ຳມັນທົ່ງຍົນ. ແຕ່ຕອນນີ້ຫັ້ນເພິ່ນຍ້າຍໄປນັ້ນແລ້ວ ໜ້າຈະເປັນເຮືອນເພິ່ນເອງ. ມາທຸກຄົນໄປຊິມເບິ່ງດູ. ບໍ່ແນ່ໃຈວ່າເຄີຍກິນຄັ້ງທີໜຶ່ງ ຫຼືວ່າຄັ້ງທີສອງ. ແຕ່ວ່າຖ້າເປັນຮ້ານໂຕນີ້ ໂຕເພິ່ນໄປເປີດໃໝ່ນີ້ ແມ່ນເຮົາຫາກໍເຄີຍໄປກິນ. ແຕ່ຖ້າວ່າຮ້ານໂຕທີ່ຮ້ານຢູ່ບ່ອນປ້ຳນ້ຳມັນທົ່ງຍົນຫັ້ນນະ ຖ້າເພິ່ນເຄີຍເປີດຢູ່ນັ້ນ ສະແດງວ່າເຮົາເຄີຍກິນຮອບສອງແລ້ວ. ດຽວໄປຊິມເບິ່ງດູ. ແຊບເດ້ ລົດຊາດອອກຫວານໜ້ອຍໜຶ່ງ. ມາແມ່ເອື້ອຍປິ່ນ ແຊບເລີຍເອື້ອຍ. ອາຫານເພິ່ນກໍມີຫຼາຍແນວຢູ່ໃດ໋. ລົດຊາດມັນເຂັ້ມຂຸ້ນດີ. ຮ້ານເພິ່ນຈະເປີດທຸກມື້ 4 ໂມງຫາ 11 ໂມງ. ຄໍໄກ່. ອັນນີ້ບໍ່ຮູ້ວ່າເອີ້ນວ່າເຫັດຫຍັງ. ບໍ່ໄດ້ກິນປີ້ງຈີນເຫິງເຕີບ. ແຊບມາກ.